ເຫດການປຸ້ນຮ້ານຄຳທີ່ແຂວງຫຼວງພະບາງກາຍເປັນຄະດີໃຫຍ່ທີ່ສັງຄົມຈັບຕາ. ເຈົ້າໜ້າທີ່ໃຊ້ເວລາປະມານ 24 ຊົ່ວໂມງໃນການຈັບກຸມໂຈນທັງສອງຄົນ. ເຈົ້າຂອງຮ້ານສົມມະນາຄຸນ 200 ລ້ານກີບ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການເລື່ອງຂອງການປຸ້ນຄຳທີ່ວ່າເກີດຂຶ້ນທີ່ແຂວງຫຼວງພະບາງ, ເຊິ່ງວ່າເຮົານຳສະເໜີມາສອງສາມວັນຕິດຕໍ່ກັນ, ເຊິ່ງກາຍເປັນຂ່າວໜ້າໜຶ່ງທີ່ສັງຄົມໃຫ້ຄວາມສົນໃຈ, ບໍ່ສະເພາະແຕ່ພາຍໃນ ສປປ ລາວ ຂອງເຮົາ, ແຕ່ເພື່ອນບ້ານຂອງເຮົາກໍສົນໃຈເຊັ່ນດຽວກັນ ແລະ ກໍຕິດຕາມກັນຢ່າງແຜ່ຫຼາຍເນາະ. ເຊິ່ງວ່າຂ່າວນີ້ກໍຄືຄ່ອນຂ້າງທີ່ຈະເປັນຄວາມໜ້າພໍໃຈສຳລັບສັງຄົມທີ່ວ່າຕິດຕາມເລື່ອງຂອງການນຳຈັບກຸມ, ເຊິ່ງວ່າເຈົ້າໜ້າທີ່ໃຊ້ເວລາພຽງແຕ່ 24 ຊົ່ວໂມງໃນການຈັບກຸມໂຈນໄດ້ທັງສອງຄົນ ແລະ ກໍນຳມາລົງໂທດໄດ້ແລ້ວເນາະ. ເຊິ່ງວ່າລ່າສຸດຂ່າວທີ່ອອກມາກໍຄື ເຈົ້າຂອງຮ້ານຄຳໄດ້ມີການສົມມະນາຄຸນໃຫ້ກັບເຈົ້າໜ້າທີ່ເປັນວົງເງິນກໍຄື 200 ລ້ານກີບ ສຳລັບການປະຕິບັດໜ້າທີ່ເນາະ. ກໍຄືອັນນີ້ເປັນຂ່າວທີ່ສັງຄົມກະແຫ່ຊົມເຊີຍ, ບໍ່ວ່າຈະເປັນເຈົ້າຂອງຮ້ານຄຳ, ບໍ່ວ່າຈະເຈົ້າໜ້າທີ່ໃນການນຳຈັບໂຈນໄດ້ເນາະ. ເຊິ່ງວ່າໃຊ້ເວລາບໍ່ນານ ຄື 200 ລ້ານກີບນີ້ກໍເພື່ອເປັນຂວັນ ແລະ ກຳລັງໃຈໃຫ້ກັບເຈົ້າໜ້າທີ່, ເພາະວ່າການຈັບກຸມນີ້ກໍບໍ່ໄດ້ງ່າຍເນາະ. ຫຼັງຈາກທີ່ວ່າເຈົ້າໜ້າທີ່ເພິ່ນກໍໄດ້ເອົາໃຈໃສ່ຢ່າງໜັກໃນເລື່ອງຂອງການຕິດຕາມ ແລະ ກະນຳເອົາໂຈນ ແລະ ກະຄຳທີ່ວ່າເປັນຂອງກາງກັບມາຄືນໃຫ້ໄດ້ເນາະ. ກາຍເປັນຂ່າວທີ່ສັງຄົມແຊກັນຫຼາຍ ແລະ ກະຊື່ນຊົມກັນຫຼາຍ ສຳລັບເລື່ອງຂອງການປະຕິບັດໜ້າທີ່ ແລະ ກະເລື່ອງຂອງເຈົ້າຂອງຮ້ານຄຳທີ່ບໍ່ປ່ອຍປະລະເລີຍເນາະ, ກໍຄືມີການສົມມະນາຄຸນໃຫ້ກັບເຈົ້າໜ້າທີ່ຢ່າງງາມ. ເຊິ່ງວ່າເລື່ອງນີ້ກໍຖືວ່າເປັນຄະດີທີ່ຈົບລົງດ້ວຍການ Happy Ending ເນາະ, ເຊິ່ງວ່າຫຼາຍຄົນກໍເພິ່ງພໍໃຈ, ບໍ່ສະເພາະແຕ່ເຈົ້າໜ້າທີ່, ບໍ່ສະເພາະແຕ່ເຈົ້າຂອງຮ້ານຄຳ, ຄົນເບິ່ງ, ຄົນຕິດຕາມຂ່າວກໍພໍໃຈເຊັ່ນດຽວກັນເນາະ. ເຊິ່ງວ່າແຕ່ກ່ອນນີ້ກໍລຸ້ນນຳກັນວ່າມັນຊິຊ້ຳຮອຍກັບຢູ່ສະຫວັນຫຼືບໍ່, ເພາະວ່າຢູ່ສະຫວັນນະເຂດຈົນຮອດປັດຈຸບັນຜ່ານມາຫຼາຍເດືອນແລ້ວ ແຕ່ວ່າຍັງບໍ່ໄດ້ໂຈນເນາະ. ແຕ່ວ່າອັນນີ້ເພິ່ນເຮັດໃຫ້ເຫັນວ່າເພິ່ນເອົາໃຈໃສ່ໃນເລື່ອງຂອງການປະຕິບັດໜ້າທີ່, ແຕ່ວ່າກ່ອນທີ່ຈະໄດ້ໂຈນມາກໍບໍ່ງ່າຍຄືກັນເນາະ, ກໍຄືໃຊ້ເວລາກະຫຼາຍຊົ່ວໂມງເນາະ, ແລ້ວກໍຈະໃຊ້ເຈົ້າໜ້າທີ່ຈຳນວນຫຼາຍ, ບໍ່ວ່າຈະເປັນທະຫານ, ບໍ່ວ່າຈະເປັນຕຳຫຼວດ, ແມ້ແຕ່ກອງຫຼອນບ້ານກໍສົມທົບປະສານງານກັນໃນການເຮັດວຽກຮ່ວມກັນ. ແລະກະມັນຍາກບ່ອນວ່າໂຈນນີ້ມັນຫຼົບຊ່ອນໂຕຢູ່ໃນປ່າເນາະ, ກໍຄືໜີເຂົ້າປ່າເລິກ, ເຊິ່ງຍາກທີ່ຈະຕິດຕາມ ແລະກະມີຄວາມສ່ຽງສູງ, ເພາະວ່າໂຈນເອງກະມີອາວຸດ ກໍຄືປືນທີ່ເປັນປືນຍາວ, ບໍ່ແນ່ໃຈວ່າເປັນເຊກະເຊ ຫຼືວ່າເປັນອາກາເນາະ, ແຕ່ວ່າແນ່ນອນລະມັນມີຄວາມສ່ຽງ. ສະນັ້ນເຈົ້າໜ້າທີ່ເພິ່ນກະຕ້ອງໄດ້ລະມັດລະວັງ ແລະກະມີສະຕິຫຼາຍໃນການທີ່ຈະຕິດຕາມໂຈນໄດ້ເນາະ, ກໍຄືມັນກະບໍ່ໄດ້ຍາກຈົນເກີນໄປສຳລັບຄວາມພະຍາຍາມຂອງເຈົ້າໜ້າທີ່, ຖ້າວ່າເອົາໃຈໃສ່ແທ້ໆເນາະ, ໃຊ້ເວລາບໍ່ດົນ ກໍຈັບໄດ້. ຄືໂຈນນີ້ເຮົານຳສະເໜີໄປກ່ອນໜ້ານີ້ແລ້ວ, ສຳລັບລາຍລະອຽດເນາະ, ກໍຄືຜູ້ທີໜຶ່ງຊື່ຕື້ເລົາ, ຜູ້ທີສອງຊື່ປິກ, ທັງສອງຄົນນີ້ເປັນຄົນຫຼວງພະບາງເນາະ, ກໍຄືຄົນທີໜຶ່ງເປັນຄົນເຜົ່າມົ້ງ, ແຕ່ວ່າຄົນທີສອງບໍ່ແນ່ໃຈ ເພາະວ່າເພິ່ນບໍ່ມີລາຍລະອຽດໃຫ້ເນາະ. ຖ້າວ່າຢາກເບິ່ງລາຍລະອຽດ ເຂົ້າໄປເບິ່ງໃນ EP ກ່ອນໜ້ານີ້ທີ່ວ່າເຮົານຳສະເໜີໄປ. ຖ້າເຮົາສັງເກດເບິ່ງດີໆເນາະ, ແນວໂນ້ມຂອງການປຸ້ນຮ້ານຄຳນີ້ມັນເພີ່ມຂຶ້ນຢ່າງເຫັນໄດ້ຊັດ, ຄືເຮົາເຄີຍວິເຄາະໄວ້ຕັ້ງແຕ່ຫຼາຍ EP ກ່ອນ, ຫຼາຍເດືອນກ່ອນ ໃນເລື່ອງຂອງການປຸ້ນຮ້ານຄຳ. ແຕ່ລະຄັ້ງທີ່ວ່າເກີດຂຶ້ນ ເຮົາເອງຈະປະເມີນໄວ້ວ່າມັນຈະມີແນວໂນ້ມທີ່ເພີ່ມຂຶ້ນເລື່ອງຂອງການປຸ້ນຮ້ານຄຳ. ມັນບໍ່ສະເພາະແຕ່ພື້ນທີ່ໃດໜຶ່ງ, ແຕ່ວ່າມັນທົ່ວປະເທດເນາະ ທີ່ວ່າມັນມີໂຈນ, ເພາະວ່າມັນມາຈາກຫຼາຍປັດໄຈ ຄືເຮົາວ່າແຫຼະ, ເລື່ອງເສດຖະກິດກໍກ່ຽວ, ເລື່ອງຂອງບັນຫາສັງຄົມ, ພວກຕິດການພະນັນ, ພວກເກມອອນລາຍ, ພະນັນອອນລາຍແບບນີ້ກໍກ່ຽວຄືກັນ. ສະນັ້ນເນາະ ມັນຈະມີໂອກາດ, ມີແນວໂນ້ມສູງທີ່ຈະເກີດການປຸ້ນຮ້ານຄຳ ແລະ ມັນກໍເປັນຈິງຢ່າງທີ່ເຮົາວິເຄາະໄວ້ໃນຫຼາຍເດືອນກ່ອນມາຈົນຮອດຕອນນີ້, ການປຸ້ນຮ້ານຄຳກໍຖືວ່າເກີດຂຶ້ນຖີ່ຫຼາຍເນາະ, ເຊິ່ງຫຼາຍຄົນໜ້າຈະໄດ້ຕິດຕາມຂ່າວນຳກັນ. ໂຈນນີ້ເບິ່ງວ່າມັນຄຸ້ມເນາະທີ່ຈະສ່ຽງສຳລັບການປຸ້ນຮ້ານຄຳ. ຫຼາຍຄົນອາດຈະຄິດວ່າ ມັນຍາກ, ແຕ່ສຳລັບໂຈນເຂົາບໍ່ໄດ້ຄິດຈັ່ງຊັ້ນ. ການປຸ້ນຈີ້ຊິງຊັບຄົນອື່ນ, ການດຶງສາຍຄໍດຶງຫຍັງນີ້ ມັນໄດ້ເທື່ອລະບາດສອງບາດເນາະ, ແຕ່ວ່າມັນກະສ່ຽງຕິດຄຸກຄືກັນ. ແຕ່ໂຈນມັນເບິ່ງວ່າການປຸ້ນຮ້ານຄຳ ມັນມີໂອກາດທີ່ຈະໄດ້ສູງ ແລະກະມີໂອກາດທີ່ຈະລອດນຳເນາະ, ແຕ່ວ່າມັນຊິວ່າຈັ່ງໃດ ມັນກໍແລ້ວແຕ່ເນາະ, ແຕ່ລະກໍລະນີມັນກໍຈະບໍ່ຄືກັນ, ບາງທີກໍລອດ ບາງທີກໍບໍ່ລອດ. ແຕ່ໂຈນເຂົາເບິ່ງວ່າການປຸ້ນຮ້ານຄຳນີ້ມັນຄຸ້ມ ເພາະວ່າມັນກວາດເທື່ອໜຶ່ງມັນໄດ້ຫຼາຍເນາະ. ແຕ່ວ່າຖ້າວ່າໄປປຸ້ນຈີ້ຊິງຊັບຄົນອື່ນວ່າຊີ້ນະ ມັນໄດ້ເທື່ອລະບາດສອງບາດເນາະ, ແລ້ວກະບາງກໍລະນີປຸ້ນແລ້ວມັນບໍ່ໄດ້ຕິດຄຸກ ມັນໜີໄດ້ ແບບນີ້ກໍເລີຍວ່າເກີດພຶດຕິກຳຮຽນແບບກັນ, ແລ້ວກໍບວກກັບມາດຕະການຄວາມປອດໄພຂອງຮ້ານຄຳທີ່ຢູ່ໃນບ້ານເຮົານີ້ນະ ມັນບໍ່ຄ່ອຍສູງປານໃດ, ປະຕູກໍເປັນປະຕູທຳມະດາ, ແກ້ວກໍເປັນແກ້ວທຳມະດາ, ແລ້ວກະຢ່າງທີ່ເຮົາມີສຸດກໍຄືເລື່ອງຂອງກ້ອງເນາະ, ກ້ອງວົງຈອນປິດ ຫຼືວ່າ CCTV ເທົ່ານັ້ນ ທີ່ວ່າເປັນຫຼັກຖານໃນການຈັບກຸມແຕ່ລະເທື່ອ. ຄັນວ່າບໍ່ມີກ້ອງແຮງແລ້ວເລີຍ, ແຕ່ວ່າເລື່ອງມາດຕະຖານຄວາມປອດໄພຕ່າງໆນີ້ບໍ່ຄ່ອຍມີປານໃດ. ແຕ່ວ່າບາງບ່ອນຖ້າເປັນເຂດຕົວເມືອງແດ່ ກໍຈະມີພວກພະນັກງານຮັກສາຄວາມປອດໄພ ຫຼືບໍ່ກໍເປັນທະຫານ ຫຼືບໍ່ ບໍ່ກໍເປັນຕຳຫຼວດທີ່ວ່າໄປຍາມເນາະ. ອັນນີ້ກໍຈະດີຂຶ້ນມາແດ່ ເພາະວ່າເຂົາເຈົ້າມີອາວຸດທີ່ຍາມຢູ່ທາງດ້ານໜ້າເນາະ. ບາດນີ້ເຮົາຈະໃຫ້ທ່ານຜູ້ຊົມໄປເບິ່ງມຸມມອງຂອງເຈົ້າຂອງຮ້ານຄຳເນາະ ຢູ່ທີ່ແຂວງສະຫວັນນະເຂດ ກໍຄືເຈ້ນາງ ເຊິ່ງວ່າເປັນຄົນດັງໃນໂລກໂຊຊຽວຢູ່ແລ້ວ. ເພິ່ນກະວິເຄາະຄ້າຍໆກັບຂ້າພະເຈົ້າທີ່ເຄີຍວິເຄາະໄວ້ແຕ່ກ່ອນໜ້ານີ້ ກໍຄືມັນມີແນວໂນ້ມທີ່ຈະມີການປຸ້ນຮ້ານຄຳເພີ່ມຂຶ້ນ. ດຽວເຮົາໄປເບິ່ງຄລິບນຳກັນ. ເຫັນຂ່າວໂຈນປຸ້ນຮ້ານຄຳອີກແລ້ວ ເຫັນບໍ່? ກູວ່າແລ້ວ ຄັນຈັບໂຕນັ້ນບໍ່ໄດ້ ຈັກໜ້ອຍມັນກໍຊິເກີດເຫດລອກລຽນແບບກັນປັບໂລດ ຄືຄວາມກູຄິດເລີຍ. ດຽວກໍປຸ້ນຢູ່ບ່ອນນັ້ນ ດຽວກໍປຸ້ນຢູ່ບ່ອນນີ້ ບໍ່ດຽວກໍທາງໃຕ້ ດຽວກໍທາງເໜືອ ຍັງຊິຫຼາຍອີກຢູ່ ຄັນຍັງເປັນແບບນີ້. ບໍ່ແມ່ນກູຕ້ອງເວົ້າເນາະສູເນາະ ຂໍເວົ້າຊະໜ້ອຍໜຶ່ງ ໃນຖານະເຈົ້າຂອງຮ້ານຄຳຜູ້ໜຶ່ງ. ຄູ່ມື້ນີ້ນະ ເຮັດວຽກເຮັດຫາຄ້າຂາຍຊຸມື້ນີ້ນະ ຢູ່ນຳຄວາມຢ້ານກົວ ຈັກປານໃດເລກຈັກຊິມາອອກນຳກູ. ເວົ້າແທ້ໄດ໋ ຈົນຢາກປິດຮ້ານໃນທຸກມື້ນີ້ນະ ຢ້ານ. ລະມີແຕ່ຂ່າວຮ້າຍ ດຽວກໍປຸ້ນຮ້ານຄຳ ດຽວກໍປຸ້ນຮ້ານຄຳ ດຽວກໍຍິງກັນ ດຽວກໍມີປືນ. ລະບໍ່ໄດ້ຍິນຂ່າວດີຈັກເທື່ອວ່າຈັບໄດ້ແລ້ວເດີ ປຸ້ນຢູ່ຮ້ານນັ້ນຈັບໄດ້ແລ້ວ ປຸ້ນຢູ່ຮ້ານນີ້ຈັບໄດ້ແລ້ວ. ແລະທີ່ຜ່ານໄປກໍຄືຄລິບຈາກຊ່ອງຂອງເຈ້ນາງເນາະ. ຂໍຂອບໃຈສຳລັບຄລິບ ອັນນີ້ກໍຢືມຂອງເພິ່ນມາໃຊ້ເນາະ. ນີ້ເປັນສິ່ງທີ່ຫຼາຍຄົນຄາດເດົາໄດ້ຢູ່ແລ້ວເນາະ ມັນບໍ່ສະເພາະແຕ່ເຮົາ ຫຼື ເຈ້ນາງດອກເນາະ ຫຼາຍຄົນກໍຄາດເດົາໄດ້ຢູ່ແລ້ວ ເພາະວ່າແນວໂນ້ມທີ່ມັນຈະປຸ້ນຮ້ານຄຳນີ້ມັນມີຫຼາຍຂຶ້ນ. ຍ້ອນຫຍັງ? ຍ້ອນວ່າຄົນມັນລຳບາກ ບວກກັບວ່າມັນມີປາກົດການຫຍໍ້ທໍ້ຕ່າງໆ ທີ່ວ່າເກີດຂຶ້ນໃນສັງຄົມ, ບັນຫາຢາເສບຕິດ, ບັນຫາວ່າງງານ, ບັນຫາເລື່ອງການພະນັນ, ບັນຫາເລື່ອງເກມອອນລາຍ. ອັນນີ້ກໍເປັນຕົ້ນເຫດຫຼັກໆ ທີ່ເຮັດໃຫ້ຄົນລົງມືກໍ່ເຫດ ແລະ ສ່ວນໜຶ່ງກໍມາຈາກໄພວ່າງງານເນາະ, ບໍ່ມີວຽກເຮັດງານທຳ. ສ່ວນໃຫຍ່ກໍຈະມາຈາກກຸ່ມຄົນຕິດຢາເສບຕິດລະ ຊະສ່ວນໃຫຍ່ທີ່ວ່າວ່າງງານ ເພາະວ່າໝົກໝຸ່ນເດ້ ໝົກໝຸ່ນຢູ່ກັບຢາເສບຕິດ ແລ້ວກໍບໍ່ໄດ້ເຮັດວຽກເຮັດງານ. ຫຼັງຈາກນັ້ນກໍບໍ່ມີລາຍໄດ້ເນາະ, ບໍ່ມີລາຍໄດ້ກໍພະຍາຍາມໄປຫາລັກໄປຫາຂະໂມຍຈັ່ງຊີ້ລະເນາະ. ຄືໄວລຸ້ນຊຸມື້ນີ້ກະ ມັນກະນັບມື້ເປັນໄພສັງຄົມຫຼາຍຂຶ້ນ. ໜຶ່ງມາກະປະລະການຮຽນ, ບໍ່ໄປໂຮງຮຽນ, ບໍ່ມີວຽກເຮັດງານທຳ, ມົ້ວສຸມຢາເສບຕິດ, ພວກກະທ່ອມ, ພວກຄໍລາເຈນ ແລະກະເລື່ອງຂອງການພະນັນຕ່າງໆ. ອັນນີ້ກະເປັນອີກໜຶ່ງປາກົດການຫຍໍ້ທໍ້ທີ່ມັນເກີດຂຶ້ນ, ສົ່ງຜົນໃຫ້ຄົນມັນກາຍເປັນໂຈນໄດ້ງ່າຍຂຶ້ນ ແລະກະກໍ່ເຫດໃນລັກສະນະຕ່າງໆ ຕາມຄວາມຖະໜັດຂອງໃຜມັນ ແລະກະແນວຄວາມຄິດຂອງໃຜມັນ. ຄືບາງຄົນກະປຸ້ນຈີ້, ບາງຄົນເຖິງຂັ້ນຂ້າແກລ້ງຄົນອື່ນເພື່ອທີ່ຈະເອົາຊັບ. ກໍຍ້ອນນີ້ລະ ບັນຫາມາຈາກກຸ່ມຄົນທີ່ວ່າເປັນໄພສັງຄົມເນາະ. ແລະບັດນີ້ເຮົາຈະປິດທ້າຍລາຍການດ້ວຍບັນຍາກາດການຕິດຕາມໂຈນເນາະ. ເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງວ່າການຈັບໂຈນນີ້ມັນງ່າຍ ຫຼືມັນຍາກສ່ຳໃດ ແລະກະຕ້ອງໃຊ້ຄົນຈຳນວນຫຼາຍເທົ່າໃດຈຶ່ງຈະຈັບໄດ້, ເນື່ອງຈາກວ່າຈັບຢູ່ໃນປ່າເນາະ ມັນກໍຈະຍາກໜ້ອຍໜຶ່ງ. ດຽວເຮົາໄປເບິ່ງບັນຍາກາດນຳກັນ ແລະຂ້າພະເຈົ້າກໍຈະປິດລາຍການຢູ່ຕົງນີ້ເລີຍເນາະ. ກໍຄືຂອບມຸກຂອບໃຈສຳລັບທ່ານໃດທີ່ວ່າຕິດຕາມເນາະ, ທ່ານໃດທີ່ວ່າເບິ່ງແລ້ວຢາກສະແດງຄວາມຄິດຄວາມເຫັນ ກໍສາມາດທີ່ຈະຄອມເມັນໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.